ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ວັນນີ້ກໍມາພົບກັນອີກເຊັ່ນເກົ່າເຊັ່ນເຄີຍ. ດົນແລ້ວພີ່ນ້ອງເອີຍ ບໍ່ໄດ້ທຳຄລິບໃຫ້ທ່ານຜູ້ຊົມ. ມື້ນີ້ໄດ້ໂອກາດພີ່ນ້ອງມາເລາະເບິ່ງຄວາຍ ກໍຊິພາທ່ານຜູ້ຊົມມາເບິ່ງສວນຖົ່ວລຽນ ໃນໝູ່ບ້ານບ້ານສົມຈິດນີ້ແຫຼະ ມີສອງສາມຄອບຄົວທີ່ເພິ່ນປູກຖົ່ວລຽນພີ່ນ້ອງ. ມາເບິ່ງຕົ້ນຖົ່ວລຽນ ພໍຜ່ານຢູ່ບໍ່ພີ່ນ້ອງ ຊ່ຳນີ້ພີ່ນ້ອງ. ຈະເບິ່ງຍອດເບິ່ງຫຍັງມັນພີ່ນ້ອງ. ສວນຖົ່ວລຽນທີ່ເພິ່ນປູກກະປະມານ 300 ພີ່ນ້ອງ ແຕ່ວ່າມັນກະຕາຍຫຼາຍ ເບິ່ງຄ່າວໆ ບ່າວສົມຈິດເບິ່ງດ້ວຍຕາເປົ່ານີ້. ແຕ່ວ່າຕົ້ນທີ່ຍັງກະຮູ້ສຶກວ່າທັງຍອດງາມຢູ່ເດ້ພີ່ນ້ອງ ຫຼືວ່າມັນເປັນແບບໃດພີ່ນ້ອງ ອາການຈັ່ງຊີ້ ມັນພໍຊິໄດ້ກິນໝາກຢູ່ບໍ່? ເພາະວ່າບ່າວສົມຈິດກໍບໍ່ເຄີຍມີປະສົບການກ່ຽວກັບການປູກຖົ່ວລຽນ ກໍປູກຢູ່ຕາມສັນພູຕາມຍອດຫ້ວຍເດ້ພີ່ນ້ອງ. ເບິ່ງຊົງໆນີ້ ຖ້າຕົ້ນໃດບໍ່ຕາຍກໍສົມຈິດເບິ່ງນີ້ກໍວ່າ ຖືວ່າງາມຄືດຽວກັບຕົ້ນໝາກລະມຸດ ຕົ້ນໝາກນ້ຳນົມເນາະພີ່ນ້ອງ. ຍອດກະທັງດີຢູ່ເດ້ ແຕ່ເສຍກໍຄືວ່າມັນຕາຍຫຼາຍ ເກືອບ 300 ກໍຕາຍເກືອບ 100 ພຸ້ນລະ. ເບິ່ງ ຕົວໃດບໍ່ຕາຍກໍງາມ. ທັງພູກໍມີແຕ່ສວນຢາງ ປີໜຶ່ງ 2 ປີ 3 ປີ ຄົນປູກຫຼາຍແຖວເຂດນີ້ກໍໄດ້. ນີ້ຕົ້ນນີ້ກໍຕາຍ. ກໍຕາຍຫຼາຍຕົ້ນ ຕົວບໍ່ຕາຍກໍຄືແບບນີ້. ໂອ້ ຄັກແບບນີ້. ຖົ່ວລຽນ 2 ປີນີ້. ປູກປີກ່ອນຫັ້ນພີ່ນ້ອງເອີຍ. ປີທີສອງຍັງບໍ່ທັນເຕັມຊ້ຳນະ ຍັງບໍ່ທັນເຕັມປີນີ້ ຍອດກໍມຸກໆຄັກແທ້ນີ້. ກໍຄືຊິໄດ້ກິນໝາກໃຫ້ເພິ່ນຢູ່ເບິ່ງນີ້. ໂອ້ ເບ້ຍຖົ່ວລຽນກໍແພງເດີພີ່ນ້ອງ ຢູ່ທາງຝັ່ງລາວນີ້ກໍເບ້ຍລະ 100 ປາຍບາດພຸ້ນນະ 150 ບາດ. ຕົ້ນນີ້ກໍຄັກ ຄັກຫຼາຍຢູ່ພີ່ນ້ອງ. ທ່ານໃດເຂົ້າມາເບິ່ງເນາະພີ່ນ້ອງ ກໍສາມາດຄອມເມັນບອກວ່າສົມຈິດໄດ້ເນາະພີ່ນ້ອງ ວ່າຖົ່ວລຽນປະເພດນີ້ເນາະພີ່ນ້ອງ ມັນກໍຊິໄດ້ກິນໝາກຢູ່ບໍ່ ມັນກໍຊິເໝາະສົມຢູ່ບໍ່ກັບອາກາດແບບນີ້ເນາະພີ່ນ້ອງ. ເບິ່ງໃບມັນນີ້ ສົມຈິດກໍບໍ່ໄດ້ເອົາໄມ້ກັນສັ່ນມາພີ່ນ້ອງ ກໍເສັ້ນຍຶກໆຍັກໆຢູ່ແບບນີ້ລະພີ່ນ້ອງເອີຍ. ມາຄົນດຽວ ມາເລາະເບິ່ງຄວາຍ ກໍເລີຍເກັບພາບບັນຍາກາດ ພໍດີໄປພໍ້ສວນຖົ່ວລຽນເພິ່ນ ກໍເລີຍເກັບພາບບັນຍາກາດ ແລ້ວກໍອັນຕົ້ນຖົ່ວລຽນເອົາມາຝາກ FC ພີ່ນ້ອງ. ຕົ້ນຖົ່ວລຽນກໍຮົກຫຼາຍເນາະພີ່ນ້ອງ ຖືວ່າຮົກຫຼາຍສ່ຳນີ້. ມັນຕາຍເປັນກະຍົກກະຢ່າງ ກະຍົກກະຢ່າງ ກະຕ້ອງໄດ້ຊອກຫາເອົາ. ທາງໜ້າຂອງບ່າວສົມຈິດກໍມີແຕ່ສວນຢາງເບິດເລີຍພີ່ນ້ອງ ສວນຢາງປູກໄມ້ ແລ້ວກໍປູກດົນນີ້ ຄືແບບນີ້ກໍໃຫຍ່ນະ ພ້ອມທີ່ຈະຂີດແລ້ວເດ້ ເຊິ່ງໜ້າບ່າວສົມຈິດນີ້ກໍໄດ້. ກະເລີ່ມຫຼາຍຄົນລະ ປູກອັນຖົ່ວລຽນຢູ່ເຂດບ້ານບ່າວສົມຈິດ. ເຫັນຜູ້ໜຶ່ງປູກກະໄດ້ຜົນພໍສົມຄວນຢູ່ເດ້. ຫຼາຍໆຄົນກະເລີ່ມປູກ ກະເລືອກ ຫຼາຍຄົນກະປູກຢາງ ບາງເທື່ອກະປູກຢາງພໍແລ້ວກະຢາກປູກຖົ່ວລຽນຕື່ມ ເພາະວ່າໃຫ້ມັນມີຫຼາຍທາງເລືອກ ຄັນຊິວ່າກະໄດ້. ນີ້ ຕອນນີ້ຫາຕີນຜາພວກກະມີແຕ່ສວນຢາງຫຼາຍ ຍອມຮັບວ່າຫຼາຍພີ່ນ້ອງ. ຕໍ່ໜ້າໄປລາຄາຢາງຈັກຊິເປັນແນວໃດລະ. ພີ່ນ້ອງ ສຳລັບຄລິບນີ້ກະຂໍຈົບຄລິບພຽງສ່ຳນີ້ພີ່ນ້ອງ. ບາຍບາຍ ເຈີກັນຄລິບໜ້າພີ່ນ້ອງ.